ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານພີ່ນ້ອງ, ຍິນດີຕ້ອນຮັບທຸກທ່ານ. ແມ່ນແຫຼະ ດຽວນີ້ເຮົາມີປັນຍາຊື້ວ່າຊັ້ນໄປດຽວນີ້ນະເນາະ. ຂໍຮ້ອງເພງຊາດກ່ອນເນາະ ຈັ່ງຊິມາເວົ້າລາຍການທັງໝົດນີ້. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ, ຊາດລາວຜູກພັນໄມຕີ ຄວາມສາມັກຄີຮັກຮ່ວມກັນ, ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ພູມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ, ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ, ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາ ຂອບໃຈເດີພີ່ນ້ອງເດີ. ປະເດັນໃນມື້ນີ້ ມີຄວາມສົນໃຈກັນມາຫຼາຍມື້ຫຼາຍວັນແລ້ວ, ແຕ່ລະວັດວາສາສະໜາ ແຕ່ລະຈຸ່ມກຸ່ມສັງຄົມລາວນີ້ທົ່ວໂລກ, ຮອດເມືອງລາວ ຮອດເມືອງໄທ ໂດ່ງດັງໄປເບິດເລື່ອງ Walk for Peace ນີ້. ຂ້າພະເຈົ້າຈະບອກວ່າດີຫຼືບໍ່ດີ, ຂ້າພະເຈົ້າຈະບໍ່ບອກວ່າມີຫຍັງ, ຂ້າພະເຈົ້າຈະຕັ້ງຄຳຖາມໃຫ້ພວກທ່ານ, ຂ້າພະເຈົ້າຈະຍົກປະເດັນຂຶ້ນມາວ່າ ກ່ອນຈະເລີ່ມຕົ້ນເລື່ອງນີ້ ຂ້າພະເຈົ້າໄປເຈາະຫາຂໍ້ມູນມາ, ເລີ່ມຕົ້ນແຕ່ໃສຈັ່ງເກີດເລື່ອງນີ້ຂຶ້ນມາ ແລະ ເພື່ອຫຍັງ? ມັນມີຫຍັງຢູ່ເບື້ອງຫຼັງຊັບຊ້ອນ? ເຮົາກໍມາວິໄຈນຳກັນເນາະ. ເລື່ອງໂດ່ງດັງຂຶ້ນມາຂະໜາດນີ້ນີ້ ເຮົາຊິບໍ່ສຶກສາບໍ? ຫຼືເຮົາຊິເຫີໄປໂລດ? ເວລາເອົານ້ຳເຜິ້ງມາຢອດລົງນີ້ນະ ແມງວັນຕ້ອງໄປຕອມ ຕ້ອງຕາຍໂລດແມ່ນບໍ່? ຄັນເວົ້າເລື່ອງສັນຕິພາບນີ້ ກໍຍອມໂລດແມ່ນບໍ່? ອາມິໂກຈຳໄດ້ບໍ່ ຢູ່ເມືອງລາວເວົ້າເລື່ອງສັນຕິພາບ? ຄູບາອາຈານ ເດັກເລັກເດັກນ້ອຍ ຜູ້ເຖົ້າຜູ້ແກ່ເບິດປະເທດ ນັກຮຽນນັກສຶກສາ ດີໃຈຊົມຊື່ນ ຕົບມືພື້ຜ່າກັນ ຕ່າງບ້ານນອກບ້ານນາ ຄົນບໍ່ມີຄວາມຮູ້ກໍຍັງຕົບມືພື້ຜ່ານຳເຂົາ. ດຽວຊິເວົ້າອັນນັ້ນນະ ອັນນັ້ນນຳຫຼັງດອກ ອັນນັ້ນຊິເວົ້ານຳຫຼັງ ຊິເວົ້າກ່ຽວກັບອາເມລິກາ ຊິເວົ້າກ່ຽວກັບຈີນ ຊິເວົ້າກ່ຽວກັບຣັດເຊຍໃນຕອນນີ້. ແຕ່ວ່າຈຸດປະສົງນີ້ຕ້ອງທຳລາຍອາເມລິກາກ່ອນ, ຕ້ອງຢັບຢັ້ງອາເມລິກາກ່ອນ ເປົ້າໝາຍຂອງເຂົາ. ເບື້ອງຫຼັງມັນມີມາແບບນີ້. ໃນປະເທດລາວນັ້ນ ແຜນການຂອງເຂົານັ້ນເປັນແຜນການລະອຽດ, ເຂົາວາງມາຕາມແຜນ. ຝ່າຍເຮົານີ້ບໍ່ໄດ້ມີແຜນຫຍັງ, ຢູ່ຊື່ໆ ກິນຊື່ໆ ໄປຊື່ໆ ເມົາໄປເປັນວັນໆ ຫຼິ້ນໄປເປັນວັນໆ. ນັ້ນແຫຼະ ລາວເຮົານະເປັນແບບນັ້ນ ແບບຈັກຈັ່ນ. ເອົາກັນແຍງໆ ແຊວໆ ນັ້ນລະ. ເຂົາເອົາຕັງມາຕິດໃສ່ ແງດ ແງດໄປແຕ່ລະໂຕ ກໍບໍ່ຮູ້ເມື່ອ ຍ່ຽວກຸບ ກິນກຸບ ເມົາກຸບ ລາວ ຈັກຈັ່ນ ສັງຄົມຈັກຈັ່ນເຮົານີ້ນະເດີ. ຢ່າຊິເວົ້າເດ້ ຢ່າຊິໄປຄຽດໃຫ້ລຸງເດ້ ລຸງອະທິບາຍນີ້ເດີ ແຕ່ຟັງເອົາ ຈື່ເນາະ ອາມິໂກະຈື່ ເຂົາເວົ້າກັນເບິດບ້ານເບິດເມືອງເລື່ອງສັນຕິພາບ ເຮົາກໍວ່າແມ່ນຄັກໆ. ໄຫວ້ເພື່ອສັນຕິພາບ ເດີນສວນສະໜາມເພື່ອສັນຕິພາບ ຊຸມນຸມເພື່ອສັນຕິພາບ ຮ້ອງເພງເພື່ອສັນຕິພາບ ລຳວົງສາມັກຄີເພື່ອສັນຕິພາບ. ມີແຕ່ສັນຕິພາບເບິດ. ຟັງແລ້ວມັນໜ້າອອນຊອນ, ຟັງແລ້ວມັນໜ້າເຊື່ອ, ຟັງແລ້ວມັນໜ້າຄິດ. ນັ້ນແຫຼະ ນັ້ນແຫຼະ ຟັງຄັກໆ. ມັນຊິໄປຫັ້ນແຫຼະ ແຕ່ວ່າພວກທ່ານຄິດເອົາ, ຂ້າພະເຈົ້າຈະບໍ່ບອກເບິດ, ແຕ່ວ່າຊິໃຫ້ພວກທ່ານຄິດ. ດັ່ງນັ້ນ ເຂົ້າມາເມືອງລາວນີ້ ຄົນລາວນີ້ ແມ້ແຕ່ຂ້າລາຊະການ ທະຫານ ຕຳຫຼວດ ພວກທະຫານທີ່ເປັນທະຫານນີ້ນະ ເອີຍ ເຮົາຊິຂ້າກັນໄປເຮັດຫຍັງວ່າຊັ້ນ? ເຮົາຊິຖືປືນໄປເຮັດຫຍັງ? ເອົາປືນໄປມອບອາວຸດ. ນາຍພົນທັງຫຼາຍ ນາຍພົນລາວນະ ໂອ້ຍ ຍາມນີ້ມັນສັນຕິພາບແລ້ວ ຫວຽດນາມກໍແລ້ວໄປແລ້ວ ຂະເໝນກໍແລ້ວໄປແລ້ວ ເຮົາກໍຕ້ອງແລ້ວ ເອົາປືນໄປສົ່ງເຂົ້າຄ້າຍ ຄົນລາວມາຮັກມາແພງກັນ. ຂ້າພະເຈົ້າກໍງົງໄດ໋ ງົງໄດ໋ພີ່ນ້ອງ ງົງໄດ໋ວ່າ ແມ່ນຫຍັງສັນຕິພາບຄືມາຊິໄດ້ງ່າຍແທ້? ບາດທີ່ແທ້ແລ້ວແມ່ນແຜນການພີ່ນ້ອງ ແຜນການຊິເອົາໄປຂ້າ ແຜນການຊິເອົາໄປທໍລະມານ ແຜນການຊິເອົາໄປສັບປະທຸບ. ນີ້ ຂ້າພະເຈົ້າກໍເສຍໄປ ຄົນຮັກກໍຄືພໍ່ຂ້າພະເຈົ້າ ຮຽນຈົບຈາກອາເມລິກາໃໝ່ໆ ຮ້ອຍໂທ ບຸນທົງ ມັນຕຣີວົງ ລູກແຖມໄປອີກສາມຄົນ ຍ້ອນສັນຕິພາບຫ້າແດກມັນອັນນີ້ແຫຼະ. ຄຳວ່າສັນຕິພາບນີ້ເລີຍສະແຫຼງໃຈຂ້າພະເຈົ້າມາຕະຫຼອດ. ມຶງມີຊິສັນຕິພາບສະແຫຼງໃຈບໍ່? ຂ້າພະເຈົ້າຊິແຕ່ງເພງ ມີໃຜແຕ່ງເພງໃຫ້ຂ້າພະເຈົ້າແດ່ເດີ ສັນຕິພາບສະແຫຼງໃຈ. ວາງແຜນສັນຕິພາບ ແຕ່ດ້ວຍມືນັ້ນຕຽມພ້ອມຈະເຊືອດ ຈະຂ້າ ຈະຫ້ຳຫັນ ຈະລ້າງຜານ ຈິດໃຈນັ້ນພ້ອມຈະລ້າງຜານ ມາຕາມແຜນ. ມື້ນີ້ປະເດັນຂອງເຮົາຈຶ່ງບອກວ່າ ມາຕາມແຜນ ເດີນເພື່ອສັນຕິພາບຈອມປອມ ເລີ່ມກໍ່ຈາກອິນເດຍ. ແຕ່ແຜນການນັ້ນວາງມາຈາກລາວ ແຕ່ເລີ່ມຈາກອິນເດຍ. ນີ້ ດັ່ງນັ້ນ ສັນຕິພາບໃນລາວທີ່ຜ່ານມານັ້ນ ສະບາຍດີຍາລຸງໂພ ຖາມລຸງໂພນີ້ ລຸງໂພກໍຄິດວ່າຕ້ອງຄ້ອຍຕາມແຫຼະ. ລຸງໂພໄດ້ຄ້ອຍຕາມນຳເຂົາຢູ່ບໍ່ຄາວນັ້ນ? ຂ້າພະເຈົ້ານີ້ກໍຫວັ່ນໄຫວເຕີບໄດ໋ ເພາະວ່າເປັນເດັກນ້ອຍໄດ້ຫວັ່ນໄຫວເດ້ ແຕ່ເປັນຄົນຢາກຮູ້ຢາກເຫັນ ຢາກສຶກສາ ຂ້າພະເຈົ້ານີ້. ສັນຕິພາບໃນຄືນຫຼອກລວງແມ່ນບໍ່? ເອົາ ແຕ່ງມາໃຫ້ ສັນຕິພາບໃນຄືນຫຼອກລວງ ຜູ້ໃດແຕ່ງເພງສົ່ງມາໃຫ້ແດ່. ແຕ່ວ່າຂ້າພະເຈົ້າຊິໄປໃຫ້ AI ແຕ່ງໃຫ້ຢູ່ດອກ ມື້ນີ້ຄິດໄດ້ ດຽວຈົດໄວ້ກ່ອນເດີ ສັນຕິພາບໃນຄືນຫຼອກລວງເນາະ. ຊິໄປ ໄດ້ຂໍ້ແລ້ວເນາະ ສັນຕິພາບໃນຄືນຫຼອກລວງ. ຊິໃຫ້ AI ມັນທຽບແຕ່ງໃຫ້ດອກ. ສະບາຍດີເບິດທຸກທ່ານເດີພີ່ນ້ອງເດີ. ມື້ນີ້ເຮົາມາສຶກສາພິຈາລະນານຳກັນ. ໃນຕອນນັ້ນປະເທດລາວເປັນແບບນັ້ນ ເບິດປະເທດ ນັກຮຽນນັກສຶກສາ ປູ່ຍ່າຜູ້ຍິງ ເຄີ້ນເດີະດອງເບິດ ຊິໄດ້ສັນຕິພາບ ແລະກໍເຮໄປນຳເຂົາ. ນາຍທະຫານ ຕຳຫຼວດ ຂ້າລາຊະການ ເບິດປະເທດ ຊື່ນຊົມນຳສັນຕິພາບ. ສຸພັນນະວົງກໍອອກປະກາດ ເຮົາຕ້ອງຮັກສາໄວ້ສັນຕິພາບທົ່ວປະເທດໃຫ້ມັນໄດ້ ວ່າຊັ້ນເດ. ແຕ່ທ້າຍສຸດມາກາຍເປັນສັນຕະພາບ ພີ່ນ້ອງ. ທ້າຍສຸດມາພາກັນຕາຍຕາພາບ ຕາຍເອກະພາບ ພີ່ນ້ອງ. ເຂົາຈັບໄປສຳມະນາ ອ້າງວ່າສຳມະນານັ້ນແຫຼະ ເຂົາຈັບໄປຂັງ. ມັນຈອມປອມແມ່ນບໍ່? ໄປຕາຍຢູ່ປ່າຢູ່ດົງພຸ້ນ. ນາຍພົນວັງປາວມີຄົນດຽວບໍ່ເຊື່ອ. ນາຍພົນວັງປາວບໍ່ເຊື່ອສັນຕິພາບອັນນີ້. ມັນເປັນໄປບໍ່ໄດ້ ຖ້າປົດອາວຸດສ່ຳໝາໂຕໜຶ່ງ ລາວວ່າ ນາຍພົນວັງປາວ. ມີນາຍພົນວັງປາວຄົນດຽວອ້າປາກ. ນາຍພົນລາວ 25 ຄົນ ບໍ່ມີຜູ້ໃດອ້າປາກ, ມິດປານແປ້ນອັດປາກ. ນາຍພົນວັງປາວປົດດາວ ກັບນາຍພົນທອງລິດ ປົດດາວວາງໄວ້ໃສ່ໂຕະ ຍ່າງອອກຈາກເວທີໄປເລີຍ. ພວກເຈົ້າຢາກໄດ້ສັນຕິພາບກໍໄດ້ເດີ, ກະສົມນ້ຳໜ້າພວກເຈົ້ານາຍເຫຼົ່ານັ້ນໄປຕາຍຢູ່ປ່າຢູ່ດົງຫັ້ນແຫຼະ. ລວມທັງບຸນປອນ ມາກເທພາລັກ, ລວມທັງນາຍພົນຫຼາຍນາຍພົນ, 25 ນາຍພົນນັ້ນແຫຼະ. ເພາະວ່າຕື່ນຕົວໃນສັນຕິພາບ. ອັນນັ້ນເປັນຈຸດທີ່ຂ້າພະເຈົ້າຍົກຂຶ້ນມາໃຫ້ທ່ານເຫັນ. ຖາມວ່າຄຳວ່າເວົ້າວ່າສັນຕິພາບນີ້ ມັນດີທັງໝົດບໍ່? ມັນເປັນສິ່ງທີ່ປາດຖະໜາຂອງຄົນ ເລື່ອງສັນຕິພາບນີ້ນະ ແຕ່ມັນໄດ້ບໍ່ລະ? ມັນເປັນບໍ່? ບໍ່ເປັນ ແມ່ນຕາຍຊ້ຳ. ຄຳວ່າສັນຕິພາບ ຄັນບໍ່ເວົ້າເລື່ອງສັນຕິພາບນີ້ ເຮົາບໍ່ໄດ້ຕາຍປານນັ້ນເດ້ ເຮົາບໍ່ໄດ້ຕາຍປານນັ້ນເດ້ ເຮົາບໍ່ໄດ້ແຕກບ້ານແຕກເມືອງເດ້ ຄັນບໍ່ເວົ້າສັນຕິພາບນີ້ນະ. ບໍ່ຈຳເປັນຕ້ອງເວົ້າ ບໍ່ຕ້ອງເປັນໂຄສະນາ ບໍ່ຈຳເປັນຕ້ອງເຊື່ອແບບຫຼັບຫູຫຼັບຕານະ. ເຮົາ ລຸງເຮົາກາບຄູ່ເຮືອນສູ່ເຂື່ອນ ນາຍພົນ ແອດຊາ ແອດຊາ ລຸງ ເອີ ແມ່ນ. ດັ່ງນັ້ນ ພວກນາຍພົນນັ້ນຫຼົງຄືກັນ ຫຼົງວ່າສັນຕິພາບ ຕາຍຍ້ອນຄຳອ້ອນຄຳຫວານ ຕາຍຍ້ອນນ້ຳອ້ອຍນ້ຳຕານ ພີ່ນ້ອງ. ເພື່ອຈະໃຫ້ເຈົ້າລືມເລື່ອງຄວາມຄຽດແຄ້ນ ເລື່ອງອັນນັ້ນທີ່ເຈົ້າລະມັດລະວັງຫັ້ນນະ ເສລີຈອມປອມນັ້ນແຫຼະ. ເຂົາກໍຊວນໄປລຳວົງ ວັດກໍພາກັນອອກມາສວດມົນເພື່ອສັນຕິພາບເບິດທຸກວັດ. ວັດອອກມາປະທ້ວງ ຄູບາອອກມາປະທ້ວງເດ້ ປະທ້ວງລັດຖະບານເດ້ ແລ້ວກໍໃສ່ຮ້າຍປ້າຍສີວ່າຂາຍຊາດຂາຍແຜ່ນດິນເດ້ ໃຊ້ເງິນຈ້າງໜ້າມ້າ. ໜ້າມ້າມັນແມ່ນໃຜ? ໂຊດ ເພັດລາສີ ນາຍໂຊດ ເພັດລາສີ ຂົນເງິນອອກມາ ເງິນທີ່ຈ່າຍຄືນຫຼັງ 24 ປີນະ 23 ປີນັ້ນນະ. ມະຫາກຸສົນເນທີ ໂຊດ ເພັດລາສີ ພູມີ ວົງວິຈິດ ທີ່ເຂົ້າມາກ່ອນຫັ້ນນະ ໃຊ້ເງິນຈ້າງຈອບອອຍນັກສຶກສາປະທ້ວງໂຄ່ນລົ້ມໂຈມຕີ ດ້ວຍການໃສ່ຮ້າຍປ້າຍສີຂາຍຊາດຂາຍແຜ່ນດິນ ສໍ້ລາດບັງຫຼວງ. ແຕ່ 50 ປີມານີ້ແມ່ນແຕ່ເຕະຕ້ອງພັກລັດ ແມ່ນອຸ້ມຫາຍ. ພີ່ນ້ອງ ຄົ້ນຄວ້ານຳກັນເດີ. ບາດນີ້ປະເດັນມື້ນີ້ຫັ້ນ ຂ້າພະເຈົ້າເກີ່ນເລື່ອງເມືອງລາວແລ້ວເນາະ ໃຫ້ເບິ່ງຄືນຫຼັງ look at back ເດີ ເບິ່ງຄືນຫຼັງ ເບິ່ງທາງຫຼັງ ເບິ່ງຄືນຫຼັງ ມອງຄືນຫຼັງ ມັນເກີດອະໄລຂຶ້ນນະ ມັນເກີດອະໄລຂຶ້ນ. ສ່ວນປະເທດໄທ ຕອນຄົນລາວຮ້ອງຫາສັນຕິພາບນີ້ ໃນເມືອງໄທບາດນີ້ ໃນປະເທດໄທນີ້ແຕກຕ່າງ ແຕກຕ່າງ. ນັກສຶກສາພວກແກວພວກຫຍັງທີ່ໄປຮຽນຢູ່ໄທນັ້ນ ຊັບຊ້ອນໃນໄທ ແກວໃນໄທນັ້ນນະ ກັບເຈັກໃນໄທນີ້ ພາກັນກໍ່ຊະນວນຂຶ້ນ ຊິໂຄ່ນລົ້ມປະເທດຊາດບ້ານເມືອງ ຊິໂຄ່ນລົ້ມເບິດ ເຮັດປະສອດປະສານກັນແມ່ນບໍ່? ແຕ່ວ່າມີຜູ້ເດັດ ໃຈເດັດ ມີຜູ້ໃຈເດັດ ຂ້າພະເຈົ້າບໍ່ໄດ້ເວົ້າຖືກເດີ ແຕ່ມີຄົນໃຈເດັດ ມີນາຍພົນໃຈເດັດ ປາບ ສັ່ງປາບ ສັ່ງຈັບ ຈັດການທຳລາຍຂະບວນການ ອັນສັນຕິພາບຈອມປອມນີ້ນະ ລາບຄາບ ພີ່ນ້ອງເນາະ ລາບຄາບ. ແລະພວກທີ່ໄປປະທ້ວງນັ້ນດຽວນີ້ກະ ບາງຄົນກໍມາເສຍໃຈແລ້ວ ມາເສຍໃຈແລ້ວ ເພາະໄປຮ່ວມກັບຄອມມິວນິດ. ສ່ວນຂ້າພະເຈົ້າຢູ່ລາວນີ້ ເຫັນພວກຄົນໄທຄອມມິວນິດຫັ້ນນະ ໄປຮັບປືນນຳພວກເຊໂນ. ຂ້າພະເຈົ້າໄປເບິ່ງຢູ່ສຳພາວຸດ ໄປຮັບປືນ ຮັບປືນຂອງນາຍທະຫານເກົ່າ ທະຫານວຽງຈັນເກົ່າທີ່ເຂົາປະໄວ້ນະ ຍັງໃໝ່ໆຢູ່ໃນປືນ M16 ນີ້ນະ ປືນອາກ້າຈັ່ງຊີ້ນະ. ພວກນັກສຶກສາໄທໄປຮັບ ໃນປີ ປີ 1975 1975 ຄອມມິວນິດໄທໄປຮັບປືນຢູ່ລາວ 1975 ເດືອນຕຸລາເນາະ ນັກສຶກສາ ພວກໄປຮັບປືນໃນຕອນນັ້ນ ເຂົາກໍຊິອາຍຸປະມານ 20 ກວ່າປີ ສ່ຳຂ້າພະເຈົ້າ. ດຽວນີ້ເຂົາຊິປະມານ 74 ສ່ຳຂ້າພະເຈົ້າອີກ. ດັ່ງນັ້ນຂ້າພະເຈົ້າເຫັນໝົດເລື່ອງນີ້ເນາະ. ມື້ນີ້ຈັກຄ້ອມເຂົ້າມາວ່າ ການປະເດັນວ່າມາຕາມແຜນເດີນເພື່ອສັນຕິພາບຈອມປອມ ເລີ່ມກໍຈາກອິນເດຍ ແຕ່ບໍ່ແມ່ນເລີ່ມຈາກອິນເດຍ ເລີ່ມຈາກລາວ. ພີ່ນ້ອງຜູ້ໃດຈຳໄດ້ບໍ່? ທູດອາເມລິກາປະຈຳລາວ ທູດຄົນນັ້ນສົ່ງໄປຈາກພັກເດໂມແຄຣັດ